ໂດຍ ນ້ອງບໍ່ສະບາຍກໍເລີຍບໍ່ໄດ້ໄປຕັດ. ໂອ້ ນ້ຳໃນນີ້ກໍເບິດແລ້ວພີ່ນ້ອງ ເຄາະຄ້ອນໃຊ່ ເອີ ຈົບຫົວເຂົ້າແລ້ວ ໄປ. ລ້າງອີກນ້ຳໜຶ່ງ ແລ້ວກໍຈັ່ງໃສ່ອີກ. ໂອ້ ຫຼາຍເນາະ ເຫັດນີ້ເນາະ. ແລ້ວເອົາມາແຕ່ພູພຸ້ນບໍ່? ບໍ່ ເກັບໃນຕົ້ນໝາກຂີ້ເຫຼັກ. ຮະ? ເກັບໃນຕົ້ນໝາກຂີ້ເຫຼັກ ເຂົາຕັດ ຜັກຂີ້ເຫຼັກ. ເອີ ເອົາໄວ້ຊົງກິນເດີ. ຂອບໃຈ. ວ່າເຈົ້າບໍ່ເຄີຍກິນ ເຄີຍກິນຢູ່ບໍ່ໂອວັນຕິນ? ບໍ່ ບໍ່ເຄີຍຊື້. ບໍ່ເຄີຍຊື້ ແຕ່ວ່າເຄີຍກິນບໍ່? ບໍ່ໄດ້ຊື້ກໍບໍ່ໄດ້ກິນ. ວ່າດອກ ຕົ້ມນ້ຳຮ້ອນແລ້ວກໍຊົງກິນ. ໂອ້ ມັນຫວານ. ຍາມມື້ເຊົ້າແຫຼະ ຂ້ອຍຊື້ມາໄວ້ໃຫ້ລູກຂ້ອຍຕະຫຼອດເລີຍ ຊົງກິນຍາມມື້ເຊົ້າ. ບໍ່ໄດ້ເອົາເມືອ. ຮະ? ບໍ່ ຂ້ອຍ ເອົາເນາະ ພີ່ນ້ອງເອີຍ ຫຼັງຈາກທີ່ເຂົ້າໄປຫາທາງນ້ອງມາຍນ້ອງທາຍເພິ່ນເນາະ ພີ່ນ້ອງເອີຍ ບ່າວໄລກໍໄດ້ແວະເຂົ້າມາຫາທາງນ້ອງຫົວເພິ່ນ ພີ່ນ້ອງເອີຍ ມາເອົາໜໍ່ໄມ້ທີ່ບ່າວໄລໄດ້ຝາກໄວ້ຫັ້ນແຫຼະເນາະ ພີ່ນ້ອງເອີຍ ໜໍ່ໄມ້ແຫ້ງເນາະ ຝາກໄວ້ໃນເຮືອນນ້ອງເພິ່ນ ຝົນມັນຕົກມື້ນັ້ນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ນ້ອງຫົວເພິ່ນປອກໜໍ່ໄມ້ຢູ່ພຸ້ນເນາະ. ໂທ້ ກອງຫີນກອງຊາຍ ໂອ້ ຊາຍນີ້ຝົນຕົກໃສ່ໄປເບິດແລ້ວນີ້ເນາະ ດິນຊາຍເຈົ້ານີ້ ເຈົ້າບໍ່ຊວນເຂົາໄວ້ຕາລາງ ຊາຍເຈົ້າ ເອົາໄວ້ໃຊ້ເປັນປະໂຫຍດແນວອື່ນ. ເອີ ປອກໜໍ່ໄມ້ ສະບາຍດີເດີ ໂດຍ ແກງໜໍ່ໄມ້ ໃຜໄປຫາ? ແມ່. ໄດ້ເທົ່ານີ້ບໍ່ມື້ນີ້? ໃຜຊິໂຊສີມືມື້ນີ້? ແມ່. ເຈົ້າບໍ່ສຳບາຍບໍ່? ເປັນໄຂ້ ກິນຢາແລ້ວບໍ່? ກິນແລ້ວ. ໄປຫາໝໍແລ້ວ ບໍ່ໄດ້ໄປ. ກອງຊາຍເຈົ້າ ມື້ນ້ຳເຈື່ອນໄປເບິດເລີຍ ບໍ່ຊວນ ບໍ່ຕັກມາໄວ້ຕາລາງ. ໄວ້ໃຊ້ປະໂຫຍດໄດ້ຫຼາຍຢ່າງເດ້ ໃສ່ຝາໄມ້ໂຊລົງໂຊລາແລ້ວ ອາດຈະມີງົບເຮັດບັນດົງບັນໄດນຳ ກະເອົາໄວ້ໃຊ້ໄດ້ເດ້. ຕັກເຂົ້າມາໄວ້ຕາລາງພີ່ຊາຍ ເລື່ອງໜ້ອຍນ້ຳເອົາໄປເບິດເດ້. ມີເວລາແລ້ວຕັກເຂົ້າໄວ້. ມີຢູ່ບໍ່ລໍ້ເຂັນນ້ອຍໆ? ບໍ່ມີ. ໄປ ມີແຕ່ວ່າເອົາໄປໃຫ້ແມ່ເຈົ້າແກງນີ້ລະ. ທາງອາຈານລາວເຂົ້າມານີ້ລະບໍ່? ເຂົ້າແລ້ວຕິ? ເພິ່ນບອກວ່າຊິກັບມື້ນີ້ບໍ່? ໂດຍ ເພິ່ນກັບ ແຕ່ບໍ່ຮູ້ ຄິດວ່າລາວຊິກັບມື້ອື່ນ ກໍເລີຍບໍ່ໄດ້ຫາຂອງຝາກໃຫ້ເພິ່ນ. ເວົ້າກັນວ່າຊິກັບມື້ອື່ນວ່າ ແຕ່ວ່າເພິ່ນກັບມື້ນີ້ຕິ? ແມ່ນ. ເພິ່ນກັບມື້ນີ້ ບ່າວໄລກໍຊິໄດ້ກັບມື້ນີ້ຄືກັນລະຊະ. ບ່າວໄລກໍຊິກັບມື້ນີ້. ໂຢ ບ່າວໄລຢູ່ຜູ້ດຽວເນາະ. ເຮົາບໍ່ໄດ້ໄປ ບໍ່ເປັນຫຍັງ ບໍ່ເປັນຫຍັງ. ປ້າ ໃຫ້ຫົວພັນເຂົ້າໃໝ່ນີ້ລູກເອີຍ. ໂອ້ຍ ຢ່າດອກແມ່ ບໍ່ເປັນຫຍັງ. ຢ່າລະ ຢູ່ບ້ານກໍເພິ່ນເລີ່ມກ່ຽວແລ້ວເດ້ ເຂົ້າໃໝ່ກະ ເວລາກ່ຽວກິນເຂົ້າແມ່. ບໍ່ເປັນຫຍັງດອກ. ໄກ່ບໍ່ໄດ້ປ່ອຍເລີຍບໍ່ ໄກ່ນະ? ຍັງຕິດຜັກ. ນັ້ນ 11 ລຸງໃຫ້ໂຕໜຶ່ງ. ລຸງເອົາໃຫ້ບໍ່? ໂອ້ ບໍ່ ໂຄດ ອັນໂຄດອິນເລີຍ ເບິ່ງເລີຍແບບ ກິນເຂົ້າທ່ຽງ ແກງກິນເຂົ້າທ່ຽງບໍ່ນີ້ນະ? ບໍ່ໄດ້ກິນເຂົ້າເຊົ້າ. ຍັງບໍ່ໄດ້ກິນເຂົ້າເຊົ້າຢູ່. ບໍ່ສະບາຍ. ບໍ່ສະບາຍ. ບໍ່ສະບາຍນີ້ຕ້ອງກິນເຂົ້າຕົ້ມແຫຼະ ມັນຈັ່ງມ່ອນຄໍນີ້. ເຈັບຄໍນຳບໍ່? ບໍ່ໄດ້ເຈັບ. ວິນແຕ່ຫົວ. ວິນຫົວ. ຫາຊື້ແນວມາຕິດນຳ. ໄດ້ແລ້ວ. ໄດ້ແລ້ວ. ຕິດຫົວນຳ ບໍ່ສະບາຍຕິ. ກິນຢາກັນເຮົາກິນ. ຢາກໍຫາຊິກິນນີ້. ຢາມັນຫຍັງ ຢາ ຢາຫຍັງ? ຢາເຂົາແຊ່ໃສ່ນ້ຳ. ອໍ ຢາໄອ້ກັນຊີ. ຢາພາລາບໍ່ໄດ້ກິນບໍ່? ຢາພະລົງພາລາ. ກິນແລ້ວ. ກິນແລ້ວ. ຄົນເປັນໄຂ້ຫຼາຍໄດ໋ດຽວນີ້. ຄັນໄດ້ເປັນນີ້ກໍບ້າ ດົນຂະໜາດໃດແລ້ວ. ມີແຕ່ຄົນເປັນໄຂ້ ເປັນໄຂ້ຍາມຄືນມານີ້ໂຕຮ້ອນບໍ່? ເປັນໜາວໆ. ໜາວໆ ຮ້ອນໆ ໂຕນີ້ຮ້ອນຢູ່ ແຕ່ວ່າຮູ້ສຶກໜາວເນາະ. ແຕ່ລະຄົນເປັນກໍມີແຕ່ເປັນແນວນັ້ນແຫຼະ. ແມ່ນ ເຂົາເຈົ້າລ້ຽງງົວລ້ຽງຄວາຍ. ລ້ຽງທາງນະ ລ້ຽງງົວລ້ຽງຄວາຍຢູ່ເທິງ. ຄຸຍຜູ້ບ່າວບໍ່ ຢູ່ເທິງຫະ? ໝູ່ບໍ່? ເອື້ອຍເຕັງ. ເພິ່ນເປັນເອື້ອຍເຈົ້າບໍ່ຜູ້ນັ້ນ? ແມ່ນ. ເອື້ອຍລູກນ້າບ່າວ. ເພິ່ນອາຍຸເທົ່າໃດເພິ່ນ? 23. 23. ເຈົ້າ 19. ເດືອນໃດວັນເກີດ? ວັນເກີດ ວັນເກີດເຈົ້າ ຖາມໃໝ່ກັນ. ວັນເກີດຫັ້ນລະ ເດືອນ 4 ວັນທີ 7. ເດືອນ 4 ວັນທີ 7 ເນາະ. ອັນນີ້ເດືອນ 11 ບໍ່ ເດືອນ ເດືອນ 10. ເດືອນ 10 ເນາະ. 10 11 12 ໜຶ່ງ ສອງ ສາມ ສີ່ ອີກ 6 ເດືອນ 7 ເດືອນເນາະ. ອີກ 7 ເດືອນ ພີ່ນ້ອງເອີຍ ຈັ່ງຊິຮອດວັນເກີດ. ກໍຍັງບໍ່ເຄີຍຈັດຈັກເທື່ອເນາະ. ບໍ່ໄດ້ເຄີຍຖາມແລ້ວ ໄອ້ນ້ອງເພິ່ນນະຍັງບໍ່ເຄີຍຈັກເທື່ອເນາະ. ຄືກັນ ຂ້ອຍກໍ ບໍ່ໄດ້ວ່າແຕ່ເຈົ້າ ຂ້ອຍກໍຄືກັນ ບໍ່ເຄີຍຈັດຈັກເທື່ອ ຂ້ອຍກໍ ໄມກໍແບັດເບິດແລ້ວບັດນີ້ ແດງຈຶ່ງຄື ນິບໄມ. ອ້າວ ຜິດກັບຜູ້ບ່າວບໍ່ເຮີ້ຍ ຢູ່ເທິງ ອົກຫັກ ອົກຫັກຢູ່. ເຮັດຫຍັງ? ເອົາໄປເຮັດຫຍັງນະ? ຄືລະໄປດາວຕົວກະຕົກຄືລະອະ ມາ ອີຫຍັງນະ? ເຫັດ. ເອົາໄປລ້າງນະ. ມີນ້ຳລ້າງຢູ່ບໍ່? ຮະ? ນ້ຳໃນຫ້ອງນ້ຳ. ລຳບາກເດ້ພີ່ນ້ອງ ຫານ້ຳລ້າງເຫັດລ້າງຫອນກໍຍັງບໍ່ມີ. ໃນຕຸກນີ້ບໍ່ໄດ້ມີບໍ່? ຢູ່ໃນຕຸກນີ້ ບໍ່ມີ. ບໍ່ມີ. ໂດຍ ບໍ່ສະບາຍກໍເລີຍບໍ່ໄດ້ໄປຕັກ. ໂອ້ ນ້ຳໃນນີ້ກໍເບິດແລ້ວພີ່ນ້ອງ ເຄາະຄ້ອນໃສ່ ຈົບຫົວເຂົ້າແລ້ວ ໄປ. ລ້າງອີກນ້ຳໜຶ່ງ ແລ້ວກໍຈັ່ງໃສ່ອີກ. ໂອ້ ຫຼາຍເນາະ ເຫັດນີ້ເນາະ. ແລ້ວເອົາມາແຕ່ພູພຸ້ນບໍ່? ບໍ່ ເກັບໃນຕົ້ນໝາກຂີ້ເຫຼັກ. ຮະ? ເກັບໃນຕົ້ນໝາກຂີ້ເຫຼັກ ເຂົາຕັດ ຂີ້ເຫຼັກ. ຊິເຂົ້າຫ້ອງນ້ຳກໍລຳບາກແດ່ພີ່ນ້ອງເອີຍ ກົ້ມໃສ່ ໂອ້ຍເນາະ. ບໍ່ສະໝັກປູ ຮະ? ຂຶ້ນໄປລອງ ແຊ່ໃຫ້ມັນນັ້ນກ່ອນບໍ່? ແມ່ນ. ໂອ້ ທາງເຂົ້າບ້ານນ້ອງຫົວເພິ່ນ ພີ່ນ້ອງເອີຍ ເບິ່ງລົດ ສະພາບລົດ ສຸດໂຫດນະ. ອ້າວ ນີ້ຮາວ ນີ້ຮາວກໍມາເນາະ. ແກງໜໍ່ໄມ້ອີກແລ້ວເນາະ. ແກງກິນທ່ຽງບໍ່ນີ້ນະ? ໂດຍ. ໂອ້ ຄືແຂງແດດແທ້ ເປັນໄຂ້ຢູ່. ມັນພັກແລ້ວບໍ່ໄຂ້ຫັ້ນນະ? ຍັງ. ຍັງຢູ່ຕິ. ເບິດແລ້ວບໍ່ນ້ຳ? ນ້ຳກິນນະ? ຍັງ. ຍັງຢູ່. ລ້າງຢູ່ໃນແດດເລີຍບັດນີ້ເນາະ. ຄືບໍ່ເອົາລົງລ້າງຢູ່ຕາລ່າງຢູ່ຮົ່ມ? ເຈົ້າບໍ່ຮ້ອນແດດບໍ່? ບໍ່. ຮະ? ບໍ່. ເພື່ອຊິແລ້ວນີ້ ໂອ້ ຢ້ານຊ້ຳໄຂ້ຢູ່ເດ້. ລົງລ້າງຢູ່ຮົ່ມບໍ່? ລົງໄປລົງມາ. ຮະ? ລົງບໍ່? ລົງເຖາະ ຂ້ອຍວ່າ ຂ້ອຍກໍຮ້ອນຄືກັນ. ມາ ມາ ຂ້ອຍຊິຮັບໃຫ້ ມາ. ບໍ່ໄຫວນີ້ ນີ້ ມາ. ບໍ່ເປັນຫຍັງ. ໄດ້ບໍ່? ແດດປ່ຽງໆເນາະ. ໂອ້ ບໍ່ໄຫວເດ້. ໂອ້ຍ ຕາກຄາວດຽວເນາະ ເຫື່ອຊັດເດ້. ລາວເວົ້າກັບໃຜອັນນັ້ນຢູ່ເທິງ? ເວົ້ານຳຜູ້ບ່າວ. ຮະ ເວົ້າກັບຜູ້ບ່າວ. ເວົ້າຄ່ອຍເດີຜູ້ສາວເດີ. ໄປຄຸຍກັບຜູ້ບ່າວຕິ. ແມ່ນ. ແກງເຫັດ ຢູ່ພີ້ເພິ່ນເອີ້ນເຫັດຫຍັງ? ເກລະແຕນ. ຮະ? ເກລະແຕນ. ເກລະແຕນ. ເຫັດຫູໜູ ຫຼືວ່າເຫັດກະຕຸນ ໃສ່ແກງໜໍ່ໄມ້. ໂອ້ ຄັກ. ໄດ້ຍິນຄົນລາວເພິ່ນເອີ້ນເຫັດຫຍັງຊັ້ນຢູ່ທາງນີ້? ບໍ່ຮູ້ບໍ່? ບໍ່ຮູ້. ບໍ່ຮູ້. ເຈົ້າໄປຢູ່ໄທ ເຈົ້າໄປຢູ່ວຽງ ເພິ່ນເອີ້ນແນວໃດຊະເຫັດນີ້ນະ? ບໍ່ເຄີຍເຫັນເຫັດອັນນີ້. ເຈົ້າບໍ່ເຄີຍເຫັນ? ແມ່ນ ບໍ່ເຄີຍເຫັນເຂົາເອີ້ນ ບໍ່ເຄີຍເຫັນເຂົາຊື້. ແຕ່ວ່າເຄີຍກິນຢູ່? ເຄີຍກິນ ຢູ່ວຽງຫັ້ນນະ. ແມ່ນ. ບໍ່ເຄີຍບໍ່? ບໍ່ ບໍ່ເຫັນເຂົາເຈົ້າກິນ. ຢູ່ໄທ ຢູ່ຮ້ານໄອ້ໝູກະທະ ຮ້ານອີ່ຫຍັງກໍມີໄດ໋ເຫັດ. ເອົາມາລວກເຮັດຊີ້ນ ຢູ່ໃນຊີ້ນດາດຊີ້ນຫຍັງ ໂອ້ ຄັກເດ້ນີ້. ເຫັດເຂັມເຫັດອີ່ຫຍັງ. ຂ້ອຍໄປກິນໝູກະທະນີ້ ມີແຕ່ກຸ້ງກັບເຫັດນະຂ້ອຍກິນ. ໄປຢູ່ວຽງກໍເຄີຍໄປກິນຢູ່ບໍ່? ບໍ່ເຄີຍ. ບໍ່. ມືດຟ້າມືດຝົນມາອີກແລ້ວ ໂອ້ຍເນາະ. ເຊົາແດດກໍແມ່ນຝົນຊິຕົກອີກແຫຼະ. ພົກຕາປາເພັນດ້ານີ້ນະ. ໄດ້ຍິນອາຈານລາວໂທຫາວານນີ້ວ່າເຈົ້າຕຽມໄອ້ເຄື່ອງໄວ້ໃຫ້ບໍ່? ແມ່ນ ແບບອາຈານລາວວ່າ ບ່າວໄລບໍ່ເມືອ ເມືອວັນຈັນພ້ອມຂ້ອຍ. ໂດຍ ກໍເລີຍໃຫ້ບ່າວບຸນກັບລຸງເຫີມໝົດ ວ່າຊິໄປຫາມາໃຫ້ໃໝ່. ບໍ່ ລຸງເຫີມເພິ່ນເມືອມື້ວານນີ້. ແຕ່ແບບມື້ນີ້ອາຈານລາວວ່າເມືອ ເລີຍໄປຫາຂອງຝາກ ເມືອ ເພິ່ນ ອາຈານລາວເມືອມື້ນີ້ ເມືອມື້ນີ້ແຫຼະ ຂ້ອຍກໍ ບໍ່ມີຂອງຝາກ. ບໍ່ເປັນຫຍັງ ມີແຕ່ວ່າເອົາຂອງທີ່ຂ້ອຍຝາກໄວ້ ເອົາລົງມາໃຫ້ຂ້ອຍຫັ້ນແຫຼະ. ບໍ່ເປັນຫຍັງດອກ ຂອງຝາກນະ. ເປັນຫວັດແລ້ວຂ້ອຍກໍ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່ຕິ? ບໍ່ມີແນວກິນບໍ່? ບໍ່ ບໍ່ຢາກ. ບໍ່ຢາກ. ຕ້ອງຫາແນວກິນສົດຮ້ອນໆ ຈຶ່ງມີແຮງ. ຢູ່ນີ້ເພິ່ນຂາຍເຝີຂາຍຫຍັງຢູ່ບໍ່ ຢູ່ບ້ານ? ເພິ່ນບໍ່ຂາຍເນາະ. ເຈົ້າຄືບໍ່ເປີດຮ້ານຂາຍ? ບໍ່ມີເງິນ. ເຈົ້າເຮັດເປັນບໍ່ ເຮັດເຝີເຮັດຫຍັງ? ບໍ່ເປັນ. ຕະກີ້ອັນເຮັດວຽກຢູ່ສະຫວັນນະເຂດ ເຮັດອັນຂາຍເຄື່ອງກ່ຽວກັບໄຟຟ້ານີ້ແຫຼະ. ຊາຍ ຊາວເປັນໄຂ້ເປັນຫຍັງກໍຕັກເຂົ້າມາໄວ້ຢູ່ພີ້ເດີ. ໂດຍ. ຈັກວ່າຊິມີງົບມີຫຍັງເຮັດບັນດົງບັນໄດໃຫ້ກໍມີໄດ໋. ມີຝາໄມ້ໂຊລາງາມໆ ນັ້ນ ຕໍ່ມາມັນກໍມີບັນໄດນຳໄດ໋ບາດນີ້. ກໍ່ຕີນບັນໄດຮະ ຈັ່ງບໍ່ໄດ້ຊື້ໃໝ່. ຄິດ ຊາຍ ຄິດມາຄິດໄປຄິດມາ ຕອນຍັງນ້ອຍຄິດວ່າ ເອົ້າ ເຮົາເປັນເດັກນ້ອຍນີ້ນະ ຕື່ນມາແລ້ວກໍມີແຕ່ຢາກເຂົ້າຢາກນ້ຳ ກິນເຂົ້າກິນນ້ຳແລ້ວ ແລ້ວກໍມີແຕ່ໄປເລາະຫຼິ້ນ ນີ້ຫັ້ນນີ້ມາ ບັດໃຫຍ່ມາຫັ້ນ ໂອ້ ເລີ່ມແບບ ເລີ່ມຮູ້ຫາເງິນຫາຄຳ ບັດນີ້ກະ ຄົນເຮົາເກີດມາມັນກະບໍ່ແມ່ນງ່າຍເລີຍເນາະ ກວ່າຊິໄດ້ເງິນມາ. ເພິ່ນເອົາຊ່າງເດ້ເນາະ. ໂອ້ຍເນາະ ຢາກຫົວເດ້. ຄິດວ່າ ເອົ້າ ກວ່າເຮົາຊິໃຫຍ່ມາມັນກະບໍ່ແມ່ນງ່າຍດອກ. ໂຢ ແນວມັນແຫຼະ ເບິດເຂົ້າຫຼາຍເລົ້າເຕີບແລ້ວ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ຍ ໄໝ້ເບິດແລ້ວບັດນີ້ ສີແດງເລີຍ ແດງຈຶ່ງຄຶ່ງເລີຍ. ລືມສາກນຳລຸງເຮີມ. ເມນູໜໍ່ໄມ້ ພີ່ນ້ອງເອີຍ. ມານ້ອງຫົວ ຈົນບໍ່ມີແນວຊິຍໍແລ້ວກະ ມາຍາມໃດກະ ກໍບໍ່ເຝົ້າ ເຈົ້າກໍບໍ່ເຝົ້າ ເອົ້າ ແມ່ຫາເງິນກ່ອນລະແມ່ເອີຍ. ຄືສຳລັບຂ້ອຍນີ້ ຂ້ອຍຍອມເລີຍ ຂະໜາດເອົາຕົວເອງຍັງບໍ່ລອດ ແລ້ວຊິເອົາເຂົາມາ ແລ້ວຊິເອົາອັນຄົນເຂົ້າມາ ມາເພີ່ມອີກ ໂອ້ ຕາຍ ຕາຍ. ໂອ້ຍ ຂ້ອຍຢາກເຫັນຄົນອັນຄຸຍໂທລະສັບເດ້ເນາະ ໜ້າຕາເປັນແນວໃດເດ້ ລົງມາໃຫ້ເບິ່ງດີກວ່າ. ຈັກຄົນຢູ່ເທິງ? ສອງ ສອງຄົນ. ໝູ່ບໍ່? ອ້າຍ ຕິດກັບລາວບ້ານ ອ້າຍ ເຂົາເຈົ້າຈະເອີ້ນອັນແດນສະຫວັນ ອ້າຍລູກລຸງ. ມີຜູ້ຊາຍຢູ່ຫັ້ນນຳບໍ່? ຕິດກັບລາວບ້ານ. ເພິ່ນມາຫຼິ້ນນຳບໍ່? ບ້ານແດນສະຫວັນຕິດກັບລາວບ້ານ ຄືຂ້າມລາວບ້ານ. ຢູ່ເທິງບໍ່ຮ້ອນບໍ່? ຕິດລາວບ້ານ. ກໍເປີດພັດລົມ ເປີດພັດລົມ. ຢູ່ຫັ້ນແຫຼະ. ໂອ້ ເປືອງໄຟເດ້ເນາະ ເບິດມື້ເບິດເວັນນີ້. ຢູ່ທາງເຊກອງ ເຊກອງ ຊິໄປໃສ ມັນກະໂອຍຕິບໍ? ເຊກອງມັນໄປທາງກະໂອຍຕິບໍ? ເຊກອງກໍໄປທາງຕາໂອ້ຍພີ້ແຫຼະ ຂຶ້ນທາງແວ່ເມືອງນອງຫັ້ນແຫຼະເນາະ ສັດພຸ້ນແຫຼະ. ຢອກກໍຊື່ໆ ບໍ່ໄດ້ຄິດ. ແຕ່ຂ້ອຍກໍຍັງເລີ່ມເປັນຫວັດແລ້ວ ຂ້ອຍກໍ ເຈັບຕາຢູ່. ທັງແມ່ເຈົ້າເພິ່ນຫາຊິມາແຕ່ອັນພູດເຂົ້າບໍ່? ບໍ່ຮະ ຢູ່ເຮືອນ. ໄປຫາໜໍ່ໄມ້ ໜໍ່ໄມ້ຊື່ໆ. ແມ່ນ. ເຂົ້າຍັງຄືແດ່ຄືດຳແທ້ຊະ? ເຂົ້ານ້ຳຖ້ວມ. ເຂົ້ານ້ຳຖ້ວມ. ໂດຍ. ມັນກໍແບບເຮົາໄປສີມັນກໍຂາວຄືເກົ່າບໍ່? ບໍ່ໄດ້ສີ ສີບໍ່ໄດ້ ເຮັດ ມີແຕ່ຕຳ ມີແຕ່ຕຳເອົາ. ຄັນສີມັນບໍ່ໄດ້ບໍ່? ແມ່ນ. ເບິ່ງ ເອົາໄອ້ນີ້ໃຫ້ນ້ອງເພິ່ນໄວ້ ຕົ້ມນ້ຳຮ້ອນຢູ່ບໍ່ຍາມມື້ເຊົ້າ? ຮະ? ວ່າຊິເອົາໄອ້ໂອມຕິນໃຫ້ໄວ້ຊົງກິນຍາມມື້ເຊົ້າ ມີແຮງໄດ໋ນີ້. ກິນຢູ່ບໍ່? ເຈົ້າເຄີຍກິນຢູ່ບໍ່? ຮະ? ບໍ່ເຄີຍກິນ. ໂອມຕິນໄດ໋ ບໍ່ແມ່ນກາເຟໄດ໋ນີ້ນະ. ເອົາໄວ້ຊົງກິນເດີ. ຂອບໃຈ. ວ່າເຈົ້າບໍ່ເຄີຍກິນ ເຄີຍກິນຢູ່ບໍ່ໂອມຕິນ? ບໍ່ເຄີຍຊື້. ບໍ່ເຄີຍຊື້. ແຕ່ວ່າເຄີຍກິນບໍ່? ບໍ່ໄດ້ຊື້ກໍບໍ່ໄດ້ກິນ. ວ່າດອກ ຕົ້ມນ້ຳຮ້ອນແລ້ວກໍຊົງກິນ. ໂດຍ. ມັນຫວານ. ຍາມມື້ເຊົ້າແຫຼະ ຂ້ອຍຊື້ມາໄວ້ໃຫ້ລູກຂ້ອຍຕະຫຼອດເລີຍ ຊົງກິນຍາມມື້ເຊົ້າ. ບໍ່ໄດ້ເອົາເມືອ. ຮະ? ບໍ່ ຂ້ອຍ ເຈົ້າກິນບໍ່ເປັນບໍ່? ບໍ່ວ່າເຈົ້າບໍ່ເຄີຍກິນ. ຮະ? ບໍ່ເຄີຍ. ວ່າບໍ່ເຄີຍກິນໂອມຕິນ. ກາເຟເຄີຍກິນຢູ່. ມັນບໍ່ໄດ້ຄືກາເຟອັນນີ້ນະ ເດັກນ້ອຍກິນໄດ້. ອັນນີ້ນະ ກາເຟເດັກນ້ອຍກິນບໍ່ໄດ້ ກາເຟ. ເຈົ້າກໍແກະເບິ່ງນະ ມັນເປັນຊອງ ຕົ້ມນ້ຳແລ້ວກໍຊົງໂລດ. ອ້າວ ມີໝໍ້ຕົ້ມນ້ຳຮ້ອນຢູ່ບໍ່? ບໍ່ມີ. ອໍ ມີ. ກິນລຳບາກແທ້ຕິ. ມັນເປັນຊອງ ເປັນຊອງຢູ່ ເຮົາຕົ້ມ ເຮົາກໍແກະຊົງໂລດນະ ຄືກາເຟນີ້ ຊົງຄືກາເຟນີ້ແຫຼະ. ແຊບ. ແຕ່ວ່າມັນບໍ່ໄດ້ໄອ້ອັນນັ້ນຄືກາເຟໃດ ໃຫ້ເດັກນ້ອຍກິນກໍໄດ້ ອັນນີ້ນະ ຊົງຕອນເຊົ້າ ເສີມແຄວຊຽມ ເສີມກະດູກ. ເມື່ອຍ ບໍ່ມີແຮງເດ້ບໍ່? ຮະ? ເມື່ອຍແຮງບໍ່? ນີ້ໆ ຕົ້ມນີ້ຊົງກິນໂລດນີ້ ມີແຮງ. ບໍ່ມີຮອດແຮງຊິເວົ້າ. ເອົາ ເວົ້າດີເດ້ນີ້ ຕົ້ມອັນນີ້ ຕົ້ມໂອມຕິນແລ້ວຊົງ. ເຄີຍລ້າງໝໍ້ແລ້ວກໍຕົ້ມນ້ຳຮະ. ໂອ້ຍ. ຊົງກິນໂລດ ມີແຮງ. ບໍ່ໄດ້ເຈັບຄໍບໍ່? ບໍ່ ເປັນຫົວຊື່ໆ. ຕົ້ມຊົງກິນຮ້ອນໆ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເບິ່ງນ້ອງເພິ່ນຄືຊິເມື່ອຍຄັກແລ້ວເນາະ ກິນຫືດກິນຢາເດີ. ໂດຍ. ບໍ່ໄຫວກໍໄປຫາໝໍແລ້ວເວີຍ. ໄປຫາໝໍນີ້ໄປຫາຢູ່ໃສ? ເຊໂປນ. ເຊໂປນພຸ້ນ. ໂດຍ. ໄປຊະປະ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.